ເຫັດຂາວເດ້ນີ້. ປາໂທ້ ຍັງນ້ອຍ. ກໍສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ຊິພາພີ່ນ້ອງໄປເກັບເຫັດເນາະ, ຈັກຊິໄດ້ຫຼືບໍ່ໄດ້ເນາະ. ສະຖານທີ່ບ່ອນເກັບເຫັດອັນນະ ຢູ່ແຖວນາຂະຍາງເນາະ. ເປັນຈັ່ງໃດກໍຝາກຮັບຊົມໄປນຳກັນເດີ ວິດີໂອນີ້ເດີ. ຕໍ່ໄປກໍກຳລັງຈະເດີນທາງໄປເອົາເຫັດເນາະ. ໄປເລີຍ ເຫັດບົດເດີພີ່ນ້ອງ. ປາໂທ້ ຄວາມຫຼາຍ ປາໂທ້ພີ່ນ້ອງ. ເຫັດບົດ ເຫັດບົດພີ່ນ້ອງ. ໂອ້ໂທ້ ບັກຫຼາຍ. ເດີໆ ເດີພີ່ນ້ອງ ຫຼາຍ. ປາໂທ້ ສະອອນເດີ ເຫັດບົດ. ໂອ້ ບັກງາມພີ່ນ້ອງ. ບັກງາມພີ່ນ້ອງ. ເຫັດບົດ ບ້ານເຈົ້າເຂົາເອີ້ນເຫັດຫຍັງບໍ່ຮູ້ວ່າ. ໂອ້ຍ ເມື່ອຍ. ເສຍດາຍ ເນົ່າໝົດແລ້ວ. ປາດໂທ້ ຫວານຫຼາຍ ເນົ່າໝົດພີ່ນ້ອງ ເສຍດາຍ. ໂຕນີ້ກຳລັງຊິອອກ ບັກຫຼາຍ. ເຫັດຂາວເດ້ນີ້. ໂອ້ໂທ້ ຢ່າງໜ້ອຍ.